ຊອກເຫັດເຜາະມື້ນີ້ບໍ່ເອົາຫຼາຍ ເອົາສ່ຳນີ້ພໍ ເອົາຫຼາຍແລ້ວຄຶດເບິ່ງຫົນທາງນະ. ພີ່ນ້ອງ ຄຶດເບິ່ງຫົນທາງແລ້ວເອົາບໍ່ໄດ້ ເອົາສ່ຳນີ້ລະພໍ ເອົາໄດ້ຫຼາຍຢ່າງ ຄຸ້ມຄ່າຢູ່. ບັກກໍ ຜັກກໍ ແລ້ວກະມີຜັກຫຍັງນຳ ເບິ່ງ ເອົາເບິ່ງເບິດກ່ອນ ມີຜັກກໍ ມີເຫັດລະໂງກ ອັນນີ້ກະເຫັດລະໂງກ ໄຂ່ມັນນີ້ບໍ່ເອົາຫຼາຍ ຄຶດເບິ່ງຫົນທາງແລ້ວ ບາດ ບໍ່ເອົາຫຼາຍ. ຂຶ້ນພູເຂົາຂຶ້ນປ່າຫາເກັບເຫັດເຜາະ ບໍ່ໄດ້ເຫັດເຜາະກະໄດ້ແຕ່ບັກກໍນີ້ແຫຼະ. ນີ້ເດ້ ບັກກໍ ບ້ານໝູ່ເຈົ້າເອີ້ນບັກຫຍັງ ຄອມເມັນມາໄດ້ເດີ. ບ້ານຍາຍວິໄລເອີ້ນບັກກໍ. ໜ້າຕາມັນກະຈະເປັນແນວນີ້ ລົດຊາດມັນກະຈະອອກຝາດໜ້ອຍໜຶ່ງ ແລ້ວກະຫວານ ເປັນຫວານໆ ຝາດ ຝາດບໍ່ຫຼາຍເດີ ແຕ່ວ່າຫວານຫຼາຍ. ຕົ້ນມັນສູງນະ ແຕ່ຕົ້ນຕ່ຳກະຕ່ຳຫັ້ນແຫຼະ. ທ່ຽວຊົມພູຜາປ່າໄມ້ ຫາເກັບຜັກຫັກໜໍ່ ເກັບຜັກກໍ ເກັບເຫັດເຜາະ ໄດ້ກຳໜຶ່ງແລ້ວ ໄປກັບປົ່ນ ກັບປົ່ນປາດຸກ ກັບລາບເທົາ ກັບລາບປາ ສຸດແຊບ ແຊບອີ່ຫຼີ ແຊບອະຫຼໍ່ ແຊບແທ້ໆນີ້ແຫຼະ ບໍ່ແມ່ນເວົ້າຂີ້ຫຼິ້ນຂີ້ຫົວແຫຼະ. ເກັບຕື່ມກ່ອນ ເຂົ້າປ່າຫາເຫັດ ບໍ່ໄດ້ເຫັດກະໄດ້ແຕ່ຜັກນີ້ແຫຼະ. ໄດ້ຜັກກໍແລ້ວ ອີ່ໄປຊອກເອົາຜັກຕິວ ຜັກຕິວຈັກຊິມີບໍ່ມີຮູ້. ບ້ານພີ່ນ້ອງເອີ້ນວ່າຜັກຫຍັງ ຝາກຄອມເມັນມາແດ່ເດີ ຝາກຄອມເມັນມາແດ່ວ່າ ຜັກອັນນີ້ແມ່ນຜັກຫຍັງ ແຕ່ບ້ານຂ້ອຍເອີ້ນວ່າຜັກກໍເດ້. ເອົາ ເບິ່ງໝໍ້ໆຄັກ ແຊບໆ ກັບນີ້ກັບດິບກະແຊບ ໄປລວກກັບກະແຊບພີ່ນ້ອງ. ເຫັນຫຍັງກະເອົາເບິດ ເອົາເບິດ. ນີ້ບັກກໍ ບ້ານພີ່ນ້ອງຮູ້ບໍ່ວ່າບັກກໍນີ້ເປັນຈັ່ງໃດ? ກິນໃຫ້ເບິ່ງເດີ. ເປົ່າສາມທີດີກວ່າລ້າງ ຄິດສາມທີດີກວ່າລ້າງ. ແຊບ ຝາດໜ້ອຍໜຶ່ງ ແລ້ວກະຫວານ. ຜັກກໍ ໄປກັບແກງເຫັດເຜາະ. ເຖິງສ່ຳໃດກະເອົາສ່ຳນັ້ນ. ຊອກເຫັດເຜາະ ບໍ່ເອົາແຕ່ເຫັດເຜາະເລີຍ ບັກກໍກະເອົາ ເຫັດລະໂງກກະເອົາ ຜັກຕິວກະເອົາ. ໄປ ຂົວຕາດທະລາດຫ້ຽວລົງນີ້ນຳກັນ. ບາຍບາຍ ນີ້ກ່ອນເດີ.